ແກງໄວ້ໃຫ້ເພິ່ນ ບວບ. ໃສ່ ຕຳບົດເລີຍເນາະ ແຈ່ວປາແຫ້ງຊີ້ແຫຼະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລະກະສຳລັບຕອນເຊົ້າມື້ນີ້ແມ່ນຂ້ອຍຊິພານີ້ ພໍ່ບ້ານເພິ່ນເນາະ ມາຂໍຊື້ມັນຂອງເຮົາກັບເມຍເນາະ. ກໍເລີຍມື້ນີ້ເຮົາກັບເມຍກະຊິພາເພິ່ນເຂົ້າໄປເບິ່ງມັນຫັ້ນເນາະ ແລ້ວກະເຮົາຊິແບ່ງໃຫ້ເພິ່ນເນາະ ກໍຄືເພິ່ນໃຫ້ເງິນໃຫ້ເຮົານີ້ແມ່ນ 200,000 ກີບເນາະ ແຕ່ວ່າພໍ່ບ້ານນີ້ເພິ່ນບໍ່ໄດ້ກິນມັນເວລາເຮັດເຂົ້ານ້ຳເນາະ ກໍຄືເພິ່ນຊື້ມັນອັນນີ້ແມ່ນເອົາໄປລ້ຽງໝູລ້ຽງໄກ່ເນາະ. ແຕ່ວ່າຄອບຄົວ ຫຼາຍຄອບຄົວນີ້ເຂົາເຈົ້າມັກຈະເອົາມັນນີ້ແຫຼະມາເຮັດເຂົ້າ ເວລາເຂົາໜຶ້ງເຂົ້າໜຶ້ງນ້ຳ ເຂົາຈະເອົາມັນຜະສົມກັບເຂົ້າເນາະ. ແຕ່ວ່າພໍ່ບ້ານນີ້ເພິ່ນຊື້ນີ້ເອົາໄປລ້ຽງໝູລ້ຽງໄກ່ເນາະ ກະມີບາງຄັ້ງກະກິນຢູ່ ແຕ່ວ່າສ່ວນຫຼາຍນີ້ເພິ່ນຈະລ້ຽງໝູລ້ຽງໄກ່ ມັນນີ້ເພິ່ນຈະຊື້ນຳເຮົາເນາະ. ໂອເຄ ບໍ່ຫຼາຍຫາງ ມີແຕ່ທຸກຄົນຕິດຕາມເບິ່ງ ຈັກໜ້ອຍເຮົາຊິໄປຫາແບ່ງໃຫ້ເພິ່ນເນາະ. ມັນຂອງເຮົາແມ່ນຢູ່ເທິງຫັ້ນແຫຼະ ວ່າຊິຫຼາຍສ່ຳໃດ ເຮົາຊິແບ່ງກັບເງິນທີ່ເພິ່ນໃຫ້ 200,000 ກີບເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກະເລີ່ມຂຶ້ນໄປເບິ່ງເລີຍພຸ້ນ ທາງເທິງເນາະພີ່ນ້ອງເນາະ. ແຕ່ວ່າທຳອິດອັນນີ້ກະມີຄົນຊື້ແລ້ວ ນີ້ໆ ບ່ອນເຂົາຖາງຫຍ້ານີ້ ມີຄົນຊື້ແລ້ວ ເຮົາກະແບ່ງໃຫ້ເພິ່ນຂ້າງເທິງຜູ້ນີ້ອີກ ທາງເທິງຫັ້ນເນາະ. ຕອນນີ້ເຮົາກະຮອດສວນມັນນີ້ ເຮົາຊິຖາງແຕ່ນີ້ແຫຼະ ຖາງໄປທາງພຸ້ນເລີຍ. ນີ້ພໍ່ບ້ານເພິ່ນຫຼົກເລີຍມັນ ອັນນີ້ເມຍຈະຖາງໄປພຸ້ນ ບ່ອນເຮົາຊິປັກຫຼັກຈັກໜ້ອຍເນາະ ປັກຫຼັກ ທາງລຸ່ມນີ້ແມ່ນຂອງເພິ່ນເລີຍເນາະ. ນີ້ເຮົາຖາງໄວ້ເລີຍແບບນີ້ແຫຼະ ເມຍຈະຖາງນີ້ ໂຕນີ້ໄປພຸ້ນ ທາງລຸ່ມຫັ້ນກະມີແລ້ວຄົນຊື້ ທາງລຸ່ມ. ອັນນີ້ຫຼັງຈາກເຮົາແບ່ງໃຫ້ພໍ່ບ້ານນີ້ລຽບຮ້ອຍ ເຮົາກະຊິເຂົ້າໄປພຸ້ນອີກ ໄປເກັບໃບຢາສູບ ໄປເກັບຍອດໝາກອຶໝາກບວບ. ແຕ່ວ່າຕອນນີ້ນີ້ຍັງເຮົາຖາງ ບ່ອນເຮົາຊິປັກຫຼັກໃຫ້ພໍ່ບ້ານ. ກະມີດອງອານາດ. ນີ້ ກະດົກປະມານນີ້ແຫຼະ ມັນ. ຕອນນີ້ກະລຽບຮ້ອຍ ເຮົາແບ່ງໃຫ້ພໍ່ບ້ານເນາະ ມັນນີ້ ເມຍຖາງທາງນີ້ແຫຼະ ນີ້ໆ ແບ່ງໄວ້ໃຫ້ເພິ່ນ. ນີ້ເພິ່ນກະຫຼົກມັນລຽບຮ້ອຍ ກັບບ້ານ. ແຕ່ວ່າເຮົາກັບເມຍນີ້ຍັງຊິໄປພຸ້ນອີກເນາະ ເຂົ້າສວນຢູ່ພຸ້ນ. ຕອນນີ້ກະຮອດສວນພຸ້ນ ຢູ່ເທິງ ສວນທີ່ເຮົາໄປເກັບໃບຢາສູບ ຫາເກັບໝາກບວບໄປຫຍັງເນາະ ໝາກພິກ. ໝາກພິກອັນນີ້ກະຢາກຫ່ຽວແຫ້ງແລ້ວພີ່ນ້ອງ ຮອດລະດູແລ້ງກະ ໝາກພິກນີ້ຈະບໍ່ຄ່ອຍມີປານໃດ. ເມຍເກັບໃບຢາສູບ ຍັດໃສ່ກະສອບເລີຍເນາະ ໃບຢາສູບ. ໝາກບວບນີ້ຫຼາຍພີ່ນ້ອງ ນີ້. ຂ້ອຍຈະເກັບໝາກພິກ ເກັບຍອດໝາກບວບ ເກັບໝາກບວບ ສ່ວນເມຍນີ້ແມ່ນເກັບໃບຢາສູບ. ນີ້ ໝາກງາມໆເລີຍ ບວບ. ອັນນີ້ເຮົາຈະເອົາອອກໝາກບວບເນາະ ແຍກອອກໝາກບວບ ແລ້ວກະໝາກພິກຈັກໜ້ອຍເນາະ. ເຮົາໄປແຍກນີ້ບ່ອນປ່າກ້ວຍເນາະ ເພາະວ່າຢູ່ສວນຫັ້ນນີ້ມັນແດດເນາະ ແດດແຮງ ເຮົາກໍເລີຍເຂົ້າມາຢູ່ປ່າກ້ວຍນີ້ ວ່າຊິແຍກອອກໝາກບວບ ແລ້ວກໍໝາກພິກ ຈັກໜ້ອຍຈຶ່ງເອົາກະສອບມາ ຈະສູບຫັ້ນຍັດກ່ອນ ແລ້ວຈຶ່ງຍັດໂຕນີ້ທາງເທິງນະ. ອັນນີ້ເຮົາຈະຫໍ່ເລີຍ ໝາກພິກ. ນີ້ເມຍຍັດກະສອບ. ໃບຢາສູບກ່ອນ ແລ້ວໂຕນີ້ຍັດນຳຫຼັງ. ເມຍຈະຫໍ່ຍອດໝາກບວບ ຫຼືວ່າດອກມັນ. ຕອນນີ້ເຮົາກະຊິກັບໄປຫຼົກມັນອີກເນາະ ເກັບພືດຜັກກະລຽບຮ້ອຍ. ຕອນນີ້ເຮົາກະມາຮອດສວນມັນພີ່ນ້ອງ ແລ້ວເຮົາຊິຫຼົກເລີຍມັນຂອງເຮົາ. ບັນຍາກາດນີ້ແດດແຮງ ແຕ່ວ່າຫວ່າງກີ້ເຮົາກະບໍ່ໄດ້ຫຼົກ ຊ່ວງພໍ່ບ້ານມາຊື້ມັນຫວ່າງກີ້ເນາະ ເພາະເຮົາກັບເມຍກະຟ້າວເຂົ້າໄປສວນຫັ້ນ. ພີ່ນ້ອງ ດົກຂະໜາດມັນຂອງເຮົາ. ເຮົາຈະຫຼົກມັນນີ້ເຕັມກະພາເລີຍເນາະ ເພາະວ່າເຮົາຊິແບ່ງໃຫ້ພວກແມ່ເຖົ້າອີກ ເພາະແມ່ເຖົ້າກະບໍ່ໄດ້ມາຂຸດມັນ ເຂົາບອກໃຫ້ເຮົາຂຸດນຳ ກະເລີຍເຮົາຂຸດເຕັມກະພາເລີຍ. ມັນເປັນໜູມາກິນນີ້ ໜູພຸກແຫຼະ ແຕ່ວ່າໃສ່ກັບດັກມື້ນັ້ນນີ້ມັນບໍ່ຖືກ. ຕອນນີ້ກະລຽບຮ້ອຍ ເຮົາຫຼົກ ອັນນີ້ເມຍຊິເລີ່ມຍັດໃສ່ກະພາຈັ່ງນັ້ນ ເພາະວ່າມັນຮົກເນາະ ສວນມັນຂອງເຮົານີ້ບໍ່ໄດ້ຖາງຫຍ້ານີ້ ນີ້ພີ່ນ້ອງເບິ່ງ ຮົກເລີຍ. ໜູກະຈະມາກິນ ເພາະວ່າຫຍ້າເຮົາບໍ່ໄດ້ຖາງ ມັນຮົກເນາະ ໜູຈະມາກິນມັນ. ຕອນນີ້ກະລຽບຮ້ອຍ ເຮົາຂຸດມັນເນາະ ເມຍຈະເຈຍກະພາພືດຜັກທີ່ເຮົາເກັບ ກະຊິເຈຍກະພາມັນ. ອັນນີ້ເຮົາຊິກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ກະຊິເອົາອອກພືດຜັກຂອງເຮົາມາເຮັດອາຫານທ່ຽງເລີຍ. ນີ້ແມ່ນໝາກພິກນະ. ໃນນີ້ແມ່ນຍອດໝາກບວບເນາະ ແລ້ວກະສ່ວນນີ້ແມ່ນໝາກມັນ. ອັນນີ້ເຮົາຊິເລີ່ມເຮັດອາຫານເລີຍ ບໍ່ມີອາຫານການກິນພີ່ນ້ອງ. ເຮົາຊິເອົາໄຂ່ສອງໜ່ວຍມາທອດເນາະ. ເຮົາຊິລອງຊອຍໃສ່ໝາກບວບນຳເນາະ. ເຮົາຊິຜັດກັບໝາກບວບນີ້. ເມຍຈະສຽບໝາກພິກເນາະ ກະທຽມ ເຮົາຊິປີ້ງ ນີ້ໆ ປາແຫ້ງໜ້ອຍໜຶ່ງ ເຮົາຊິຕຳປົ່ນປາແຫ້ງ ແລ້ວກໍຊິລວກຜັກອັນນີ້ແຫຼະ. ປີ້ງເລີຍ ໄປຢູ່ໃນທອດ. ຫຼັງຈາກເຮົາຫັ່ນແລ້ວ ເຮົາກໍມາສັບແບບນີ້ອີກ. ບາດນີ້ເຮົາຈະເລີ່ມປຸງເລີຍເນາະພີ່ນ້ອງເນາະ ຈະໃສ່ເກືອພີ່ນ້ອງ ປະມານນີ້ແຫຼະ ໃສ່ເກືອ ໃສ່ຜົງນົວ ແລ້ວກໍໃສ່ນ້ຳປາ ໄດ້ແລ້ວ ເພາະວ່າໄຂ່ໄກ່ຂອງເຮົາກໍໜ້ອຍໜຶ່ງພີ່ນ້ອງເນາະ ໃສ່ຫອມແດງ ໃສ່ພິກ ໃສ່ກະທຽມເນາະ ຮຽບຮ້ອຍ ບາດນີ້ເຮົາຈະປະສົມເລີຍ ເຫຼືອແຕ່ໝາກບວບເນາະ ຈັກໜ້ອຍໃສ່ອີກເນາະ ປະສົມກ່ອນແລ້ວຈຶ່ງໃສ່. ບາດນີ້ເຮົາຈະໃສ່ໝາກບວບຂອງເຮົາເລີຍ. ໃສ່ນ້ຳມັນບາດນີ້ພີ່ນ້ອງ ໄດ້ແລ້ວ ປະມານນີ້ແຫຼະ ໃສ່ນ້ຳມັນ. ຕອນນີ້ກໍສຸກຮຽບຮ້ອຍພີ່ນ້ອງ. ເອົາ ອອກ ນ້ອງທອຍ. ວັນນີ້ເຮົາຈະຕຳປົ່ນປາຂອງເຮົາເລີຍເນາະພີ່ນ້ອງ. ຍັດແບບນີ້ແຫຼະ ເຮົາຈະຕຳບົດເລີຍເນາະ. ບັດນີ້ເຮົາຈະໃສ່ຜົງນົວ ໃສ່ເກືອໜ້ອຍໜຶ່ງພີ່ນ້ອງເນາະ ເພາະວ່າໃນປານີ້ກໍມີແຫຼະເກືອເນາະ. ບັດນີ້ເຮົາຈະຕຳ ນີ້ເຮົາຈະໃສ່ໝາກພິກກະທຽມ ອ້າວ ນີ້ແມ່ນຝຸ່ນບໍ່ຢູ່ໃນ. ບັດນີ້ເຮົາຈະໃສ່ເລີຍເນາະ ຈັກໜ້ອຍກໍໄດ້ເອົາອອກຝຸ່ນ ໃສ່ເລີຍຜັກ. ເຮົາຈະລວກຍອດໝາກບວບເນາະ. ບັດນີ້ເຮົາໃສ່ເຄື່ອງຫອມເລີຍ. ອັນນີ້ແມ່ນແຈ່ວປາພີ່ນ້ອງ ແຈ່ວປາແຫ້ງຊີ້ແຫຼະ. ຕອນນີ້ກະສຸກລຽບຮ້ອຍແລ້ວ ລວກຜັກຂອງເຮົາ. ລຽບຮ້ອຍພີ່ນ້ອງ ລວກຜັກຂອງເຮົາ. ນ້ອງພອຍຫິວນອນແບບນີ້. ອ້າວ ລຸກ ນ້ອງພອຍ ລຸກກິນເຂົ້າບາດນີ້ ລຸກ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາເນາະ ທອດໄຂ່ໃສ່ໝາກບວບນຳເນາະ ແລ້ວກະເຂົ້າຈ້າວເນາະ ສຳລັບອາຫານທ່ຽງມື້ນີ້ເນາະ. ແລ້ວກະລວກຜັກ ຍອດໝາກບວບໝາກອຶເນາະ ແລ້ວກະແຈ່ວປານີ້. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ກິນ. យាយអាចគោដៅដកមកតែចាំ មានឡៃយ៉ាងនេះ មានឡៃព្រិចដែរ ដាំប្រឡាក់កូនນ້ອຍ ທີ່ໄລ່បងເຍอะບິ ກິນ ອາດິວ ຈ້າ ອຸຍ ອາຫານ ຈ້າ ຕະເກາະໃຫ້ມັນນະ. ເອົາ ກິນເບິດເລີຍໂຕນີ້ ເອົາ ກິນ. ຈ້າ ບັດດັດ ນ້ອງພອຍນີ້ກິນໄດ້ໝາກພິກເນາະ ແຕ່ວ່າຂອງນ້ອງແພງນີ້ເຮົາກະແຍກໄວ້. ເອົາ ນີ້ ກິນ ຕະເກາະເລີຍ ມາໄງເລີຍ. ດຳ ດຳແດງ ແລ້ວວ່ານັ້ນນະ.